ສະບາຍດີທຸກຄົນ, ມື້ນີ້ບ່າວພອນຈະພາທຸກຄົນມາຫາຫຍ້າໄປເກືອໄກ່ເນາະທຸກຄົນເນາະ. ໂຕນີ້ຈະເປັນຫຍ້າເນເປຍ, ຊ່ວງນີ້ບ່າວພອນບໍ່ມີແໜ່ແລ້ວ, ແໜ່ດັບໝົດ ເນື່ອງຈາກຜຳເຂົ້າ, ຜຳເຂົ້າແລ້ວເຮັດໃຫ້ແໜ່ຕາຍ. ເລີຍໄດ້ຊອກຫຍ້າມາ, ຫຍ້າກໍເຫຼືອແຕ່ສ່ຳນີ້ເນາະ, ຍັງຈະໄດ້ໄປຊອກກົກກ້ວຍມາບົດໃຫ້ມັນກິນເນາະ. ໂຕນີ້ກໍບໍ່ຢາກງາມປານໃດລະ ເພາະວ່າບ່າວພອນຕັດເອົາຊ່ວງແລ້ວ ເອົາຍອດມັນ, ແລ້ວໂຕນີ້ມັນຈະເປັນແຕກແໜງອອກມາເນາະ. ບັນຍາກາດກໍຈະປະມານນີ້ເນາະ, ແຕ່ລະມື້ກໍຈະໃຊ້ຊີວິດປະມານນີ້ເນາະ, ໝູນໄປໝູນມາຢູ່ນີ້ແຫຼະ, ເຮັດນັ້ນເຮັດນີ້ຕາມທຳມະຊາດນີ້ແຫຼະທຸກຄົນ. ຈະມີເຄືອໝາກບວບເດ້ເນາະ ປູກໄວ້ແຖວນີ້, ໝາກບວບກໍພໍໄດ້ກິນຢູ່. ມື້ໜ້າຈະຖ່າຍໃຫ້ທຸກຄົນເບິ່ງເນາະ ເຄືອໝາກບວບ. ຊ່ວງນີ້ກໍບໍ່ທັນເດ້, ກໍຢາກຮົກໆໜ້ອຍໜຶ່ງເນາະທຸກຄົນ, ບໍ່ທັນໄດ້ຕັດຫຍ້າ, ຕັດແຕ່ແຖວສວນນີ້ໄວ້ເນາະ, ວ່າບ່າວພອນຄິດວ່າຈະປູກໝາກເຜັດເນາະ, ແຕ່ວ່າຍັງບໍ່ທັນໄດ້ລົງແກ່ນ. ຄາດວ່າມື້ອື່ນມື້ຮືນີ້ແຫຼະ ບ່າວພອນກໍຈະເລີ່ມລົງແກ່ນລະ. ບັດນີ້ໄດ້ພໍແລ້ວທຸກຄົນ, ເອົາໄປບົດເລີຍທຸກຄົນ. ຊ່ວງນີ້ເປັດໄກ່ກໍຈະຍັງບໍ່ຫຼາຍແລ້ວທຸກຄົນ, ເພາະວ່າບ່າວພອນຂາຍພໍ່ແມ່ພັນມັນອອກ, ຊ່ວງແລ້ວນີ້ຫຼາຍຢູ່. ຢ້ານນ້ຳຖ້ວມເດ້ ເພາະວ່າມັນເຄີຍຖ້ວມ. ບ່າວພອນກໍຈະໃຊ້ເປັນຈັກບົດເນາະ, ໂຕນີ້ຖືວ່າບົດລະອຽດເລີຍເນາະ, ມໍເຕີມັນໃຫຍ່. ເບິ່ງໄປນຳກັນທຸກຄົນ. ນີ້ປະມານນີ້ທຸກຄົນ, ໝຸ່ນໆແບບນີ້ເລີຍ, ບົດກ້ວຍກໍລະອຽດແບບນີ້ເລີຍ. ບ່າວພອນກໍຈະໃສ່ຫຍ້າໜ້ອຍໜຶ່ງເນາະ, ຊ່ວງນີ້ກໍບໍ່ໄດ້ໃສ່ຫຼາຍລະ, ມີແຕ່ລູກມັນ, ສ່ວນຫຼາຍເປັນໄກ່ນ້ອຍໝົດລະ. ໃສ່ຫ້ຳຢູ່ສາມສີ່ຖ້ວຍແຕ່ລະເທື່ອ ຖ້າມີຫຍ້ານີ້. ແລ້ວກໍເອົາມາຄົນເຂົ້າກັນ. ບ່າວພອນຈະບໍ່ໄດ້ໃສ່ນ້ຳຫຼາຍເນາະທຸກຄົນເນາະ, ເອົາໄປໃສ່ນ້ຳແຕ່ໜ້ອຍດຽວ ພໍແຕ່ມັນຕິດນີ້ແຫຼະ, ແລ້ວກໍເອົາໄປເກືອເລີຍ. ໄກ່ກໍຍັງແຕ່ນ້ອຍໆ ອັນນີ້ຊຸມທີ່ວ່າປ່ອຍເນາະ. ມັນຈະຕື່ນເດ້, ນຸ່ງເຄື່ອງແປກເຂົ້າຄອກໄກ່ນີ້ຈະບໍ່ໄດ້ທຸກຄົນ, ມັນຈະບິນຈະຕື່ນເຮົາ. ຊ່ວງແລ້ວຫັ້ນແຮງໜັກ, ມັນມີຫຼາຍໂຕຫັ້ນ, ມັນແບບວ່າແນວໃດ, ສ່ວນຫຼາຍແມ່ນບ່າວພອນມັກແກ້ເຊື້ອເນາະ, ເຂົ້າເກືອໄກ່ ຈະບໍ່ນຸ່ງເຄື່ອງ. ນີ້ຢູ່ຄອກນີ້ກໍມີຢູ່ໜ້ອຍໜຶ່ງຢູ່ນີ້, ແຕ່ຢູ່ແຖວພື້ນນີ້ກໍເອົາໄປຂາຍແດ່ລະ, ກໍຍັງແຕ່ 10 ປາຍ 20 30 ໂຕນີ້ ຢູ່ໂຕນີ້ເດ້ ມັນຈະເຂົ້າມາເນາະ. ຊຸມນີ້ຈະມີທັງໄກ່ລາດ ແລະ ໄກ່ຕໍ່. ນີ້ຈະມາເບິ່ງຄອກນີ້ເນາະ. ສ່ວນຫຼາຍພໍ່ແມ່ພັນບ່າວພອນຍັງແຕ່ໄກ່ຕໍ່ເດີ, ຢູ່ຄອກທາງຂ້າງນີ້ແຫຼະ ບໍ່ໄດ້ຖ່າຍໃຫ້ເບິ່ງ. ນີ້ຖ່າຍແຕ່ເກືອເປັດນີ້, ໂຕນີ້ເປັນເປັດກາບນີ້ ສອງສາມໂຕ, ແລ້ວກໍໂຕນີ້ເປັນເປັດເທບ, ແລ້ວກໍໄກ່ນ້ອຍຫັ້ນກໍມີທັງໄກ່ຕໍ່ ໄກ່ລາດປົນກັນ. ສ່ວນຫຼາຍແມ່ນບ່າວພອນຈະມັກລ້ຽງໄກ່ຕໍ່ເນາະ, ໄກ່ລາດນີ້ຖ້າວ່າມີເຊື້ອໄກ່ຕີນ ມັນມັກຈິກກິນກົ້ນກັນ. ເຖິງເຮົາຈະໃຫ້ອາຫານດີສ່ຳໃດກໍ ມັນຍັງຈິກກັນຄືເກົ່າ. ມັນລາກໄສ້ອອກມາໂລດລະ. ເດ້ ໄກ່ນ້ອຍນີ້ແຂງແຮງແບບນີ້ແຫຼະ ງາມໆ. ກໍຫາກບໍ່ໄດ້ລ້ຽງຍາກຫຼາຍທຸກຄົນ, ບໍ່ໄດ້ໃສ່ຢາໃສ່ຫຍັງຫຼາຍເທົ່າໃດ, ບໍ່ຄ່ອຍໄດ້ໃຫ້ສ່ຳນະ, ດົນໆເອົາຢາບຳລຸງໃຫ້ກິນໜ້ອຍໜຶ່ງ. ໂຕນີ້ຈະເປັນໄກ່ຕໍ່ ມັກເຂົ້າເຮືອນໂພດ, ບ່າວພອນເລີຍວ່າຂັງໄວ້ຊະ. ເປັດນີ້ກໍຍັງເຈັດແປດໂຕເນາະ, ບໍ່ໄດ້ຂາຍອອກ, ໂຕໃຫຍ່ໆທຸກຄົນ, ໂຕຜູ້ກໍ 3 ໂລປາຍ. ຊຸມນີ້ກໍຈະເປັນໄກ່ລາດປົນໄກ່ຕໍ່ຄືກັນເນາະ, ສ່ວນຫຼາຍກໍເປັນໄກ່ລາດຢູ່ນີ້, ໂຕລະ 4-5 ຂີດ 6 ຂີດນັ້ນທຸກຄົນ. ຖ້າມັກຄລິບບ່າວພອນ ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວພອນແດ່ເດີທຸກຄົນ. ບ່າວພອນກໍຈະມາຖ່າຍແຕ່ແບບນີ້ແຫຼະໃຫ້ທຸກຄົນໄດ້ເບິ່ງ. ທັງສວນທັງນັ້ນ ກຳລັງເຮັດຢູ່ ຈະອັບເດດໃຫ້ທຸກຄົນເບິ່ງ.